ສາວຕຸກໄດ້ເກັບໄຂ່ ບໍ່ແມ່ນໄຂ່ໄກ່ພີ່ນ້ອງ ໄຂ່ເປັດນີ້. ສາວຕຸກໄດ້ເກັບໄຂ່ແລ້ວ. ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ສາວຕຸກພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ. ນີ້ ຝົນຕົກແຮງແມ່ພີ່ນ້ອງ ຝົນຕົກແຮງ ນ້ຳອົງເລີຍເນຍ. ໄດ້ບ່ອນໃຫ້ເປັດນ້ອຍສາວຕຸກຫຼິ້ນນຳ. ບັນຍາກາດຍາມເຊົ້າໆ ຝົນຕົກແລ້ວກະເລີ່ມມີຫຍ້າ ຫຍ້າເລີ່ມຂຽວແລ້ວເນາະພີ່ນ້ອງເນາະ. ຫຍ້າເລີ່ມຂຽວແລ້ວ. ພຸ້ນ ບ່າວດອນໄປຫາເກືອເປັດເກືອໄກ່ແລ້ວນະ. ຜັກສາວຕຸກກະເລີ່ມງາມແດ່ແລ້ວ. ມັນອັນນີ້ພີ່ນ້ອງເອີຍ ດິນມັນບໍ່ງາມ ດິນມັນບໍ່ງາມ. ສາວຕຸກວ່າຢາກຍ້າຍໄປປູກຢູ່ຫຼັງບ້ານ ຕອນບ່ອນທີ່ສາວຕຸກຖົມດິນໃໝ່ເນາະພີ່ນ້ອງເນາະ. ເນຍ ສາວຕຸກວ່າຊ່ວງແລ້ວດຳນາ ສາວຕຸກວ່າຈະເລີ່ມຍ້າຍຂຶ້ນໄປເນາະ. ນີ້ ພູມໃຈນຳສະເໜີ ພູມໃຈນຳສະເໜີ ໄຂ່ໄກ່. ສາວຕຸກໄດ້ເກັບໄຂ່ ບໍ່ແມ່ນໄຂ່ໄກ່ພີ່ນ້ອງ ໄຂ່ເປັດນີ້. ສາວຕຸກໄດ້ເກັບໄຂ່ແລ້ວ. ສາວຕຸກຊື້ເປັດເກັບໄຂ່ມານຳນ້າສາວເນາະພີ່ນ້ອງເນາະ ສອງໂຕ. ຊື້ມາຈະເຂົ້າອາທິດໜຶ່ງແລ້ວເນາະພີ່ນ້ອງ. ສາວຕຸກຊື້ມານະສາມມື້ ຊື້ມາສາມມື້ແລ້ວ ສາວຕຸກຂັງມັນໄວ້ນະພີ່ນ້ອງ ຂັງມັນໃສ່ຊຸ່ມ. ບາດນີ້ມັນຄຽດລະມັ້ງ ມັນກໍເລີຍບໍ່ໄຂ່ໃຫ້. ບາດນີ້ພໍສາວຕຸກປ່ອຍໃຫ້ມັນອອກມາແລ່ນແບບນີ້ ມັນໃຫ້ໄຂ່ສາວຕຸກທຸກມື້ເລີຍແມ່ພີ່ນ້ອງ ໃຫ້ມື້ລະໜ່ວຍ ສາມມື້ນີ້ແລ້ວ. ນີ້ ພໍໄດ້ເຫັນແບບນີ້ ໄດ້ລ້ຽງແບບນີ້ ໄດ້ຜົນປະໂຫຍດແບບນີ້ກະໄດ້ໝາກໄດ້ຜົນແບບນີ້ ກະມີຄວາມສຸກເນາະພີ່ນ້ອງເນາະ. ຕື່ນເຊົ້າມາເກັບໄຂ່ໄກ່ ຕື່ນເຊົ້າມາເກັບໄຂ່ເປັດເນາະພີ່ນ້ອງ. ໃນໃຈສາວຕຸກນະ ໃນໃຈສາວຕຸກນະຄິດໄວ້ວ່າ ຖ້າຫາກວ່າສາວຕຸກເຮັດຄອກໃຫ້ມັນດີໆແລ້ວນີ້ ສາວຕຸກຢາກຊື້ມາໄວ້ປະມານ 10 ໂຕເນາະພີ່ນ້ອງເນາະ ເປັດເກັບໄຂ່ເນາະ ພໍໄດ້ເກັບ. ນີ້ ເຫັນແລ້ວກະດີ ມີຄວາມສຸກເນາະພີ່ນ້ອງ ກັບບັນຍາກາດແຖວປ່າ. ຢູ່ຫຼັງບ້ານຂອງສາວຕຸກນະ ຍັງເປັນປ່າຢູ່ເດີ ສາວຕຸກຍັງບໍ່ມີເວລາຖາງມັນເນາະພີ່ນ້ອງເນາະ. ເນຍ ລົງໄປທາງລຸ່ມນະ ຍັງເປັນປ່າຢູ່ເລີຍ. ສາວຕຸກກະວ່າ ຖ້າຫາກວ່າແລ້ວໄຮ່ແລ້ວນາ ແລ້ວກ່ຽວເຂົ້າ ກະຢາກເກັບເງິນເກັບຄຳຊື້ ກະຢາກເກັບເງິນຊື້ຕາໜ່າງ ຊື້ຫຼັກຮົ້ວມາເຮັດອ້ອມດິນໄວ້ນະພີ່ນ້ອງເນາະ. ມັນຈັ່ງບໍ່ຍາກນຳງົວນະພີ່ນ້ອງ ນຳງົວນຳແບ້ ມັນບໍ່ ຫົດແຕ່ຕອນແລງກະໄດ້. ເຈົ້າບໍ່ໄດ້ເຮັດຄົວບໍ່? ເພິ່ນບໍ່ໄດ້ຊິຊື້ ໄປຊື້ຈັກເສັ້ນ ຊື້ຈັກເສັ້ນ ສີ່ເສັ້ນ. ນີ້ ສາວຕຸກຖົມດິນ ຖົມດິນແລ້ວກະມ້າງຄົວອອກເນາະພີ່ນ້ອງເນາະ. ຕອນນີ້ກຳລັງເລີ່ມເຮັດຄົວໃໝ່. ທາງຊ່າງເຮົາກະບໍ່ໃສ່ເສື້ອຊະດອກພີ່ນ້ອງເອີຍ ຫາກະຕື່ນແຕ່ນອນ ຫາກະຕື່ນແຕ່ນອນ ໄດ້ເກືອເປັດເກືອໄກ່ຢູ່ເລີຍ. ເບິ່ງນະ ໄກ່ສະວົງນາວຂ້ອຍ ນະ ມັນຊິອັນນັ້ນຢູ່ບໍ່ນະ. ໂຊກດີຂະໜາດ ຊື້ເປັດສາມມື້ກະໄດ້ເປັດໄຂ່. ນີ້ ໄດ້ເກັບໄຂ່ພີ່ນ້ອງເອີຍ ເກັບໄຂ່ແລ້ວສະບາຍແລ້ວ. ເຫັນບາດນີ້ກະໄດ້ຢາກຊື້ມາໄວ້ຈັກ 10 ໂຕເນາະ. ຊື້ມາແລ້ວກະເຮັດຮັງ ເຮັດຄອກເຮັດຫຍັງໃຫ້ມັນຈັບເຈືອຫັ້ນນະ. ໄຂ່ບ້ານເຮົາໜ່ວຍລະເທົ່າໃດ 7000 ບໍ່? ປະມານພຸ້ນແຫຼະ ປະມານ 5-6 ພັນພຸ້ນແຫຼະ. ແຕ່ວ່າເປັດໄຂ່ ເປັດໄຂ່ ແຕ່ວ່າໄຂ່ເປັດນີ້ມັນຊິແພງກວ່າໄຂ່ໄກ່ເດ້ພີ່ນ້ອງ. ກະຄືກັນນະເນາະ ຢູ່ໄທກະຍັງໄຂ່ເປັດແພງກວ່າໄຂ່ໄກ່ເນາະພີ່ນ້ອງເນາະ. ແຕ່ຢູ່ໄທກະພໍກິນ. ຢູ່ໄທມັນກະພໍກິນ 120 ກະໄດ້ເປັນແຜງ ຢູ່ບ້ານເຮົາ 100 ຢູ່ບ້ານເຮົານະແຜງລະ 60 ແຜງລະ 50 ແພງກວ່າຢູ່ໄທ ເອີຍ ຖືກກວ່າຢູ່ໄທເດ້. ຖືກກວ່າບໍ່? ເອີ ຢູ່ບ້ານເຮົາແຜງລະ 50 ບໍ່ຮອດ 100 ເດ້. ບໍ່ຮອດ 100 ຊ້ຳ. ຕິ ເຫັນບາດນີ້ກໍມີຄວາມສຸກພີ່ນ້ອງເອີຍ ຊື້ມາຈັກ 10 ໂຕ ໂອ້ຍ ຕື່ນເຊົ້າມາຫາເກັບໄຂ່ ໂອ້ຍ ຄິດແລ້ວກະມີຄວາມສຸກແລ້ວພີ່ນ້ອງ ແຄ່ຄິດນະນີ້ຍັງມີຄວາມສຸກເລີຍ. ເກັບ ຫາກະໄດ້ເກັບສາມມື້. ພຸ້ນ ເປັດນ້ອຍກໍພາກັນໄປຫຼິ້ນນ້ຳວ່າຊັ້ນ. ບັນຍາກາດກໍເລີ່ມຂຽວຊະອຸ່ມແລ້ວ ຝົນຕົກແລ້ວ. ຝົນຕົກໃໝ່. ຝົນຕົກໃໝ່ ຝົນຕົກໃໝ່. ອັນນີ້ກໍຄົວຂອງລາວ ຫາກໍເລີ່ມເຮັດເນາະພີ່ນ້ອງເນາະ. ຄືບັນຍາກາດຍາມເຊົ້າໆຂອງບ້ານສາວຕຸກເນາະພີ່ນ້ອງເນາະ. ບັນຍາກາດກໍເລີ່ມເຢັນສະບາຍແລ້ວ ຕື່ນເຊົ້າມາ ຝົນຕົກເຢັນສະບາຍ. ນີ້ ຕື່ນມາເກັບໄຂ່ໄກ່ ເກັບໄຂ່ເປັດ ຕື່ນມາເກັບໄຂ່ເປັດເນາະພີ່ນ້ອງເນາະ. ເນີ້ຍ ສ່ຳນີ້ກໍມີຄວາມສຸກແລ້ວເນາະພີ່ນ້ອງ ສ່ຳນີ້ກໍມີຄວາມສຸກແລ້ວກັບຊີວິດ. ຊື້ມາຈັກ 10 ໂຕນີ້ ມາໄວ້ເກັບເນາະພີ່ນ້ອງ. ຕື່ນເຊົ້າມາຫາເກັບ ຫາເກືອເປັດເກືອໄກ່ ຫາເກັບໄຂ່ ໂອ້ຍ ຄິດມາກໍມີຄວາມສຸກ. ອັນນີ້ຄືບັນຍາກາດຍາມເຊົ້າໆ ຢູ່ແຖວບ້ານຂອງສາວຕຸກເນາະພີ່ນ້ອງເນາະ. ຢູ່ແຖວບ້ານຂອງແມ່ຫອມເພິ່ນເອີ້ນ ອັນບ້ານຂອງສາວຕຸກວ່າບ້ານໂນນເນາະພີ່ນ້ອງ. ນີ້ ກົກມະມ່ວງກໍເລີ່ມຂຽວແລ້ວເນາະພີ່ນ້ອງ. ດຽວສາວຕຸກຈະມາອັບເດດໃຫ້ຟັງເນາະ ຈະມາອັບເດດໃຫ້ເບິ່ງເນາະວ່າມັນຈະແຕກຍອດຍາມໃດ ກົກມະມ່ວງສາວຕຸກະ. ຕອນນີ້ມັນຍັງບໍ່ທັນໄດ້ແຕກເນາະພີ່ນ້ອງເນາະ. ນີ້ ເຂົ້າໄປກໍບໍ່ໄດ້ພີ່ນ້ອງເອີຍ ສາວຕຸກເຮັດຮົ້ວດີໂພດ ກັນທັງງົວ ມາກັນທັງຄົນອີກເດ້ບັດທີນີ້. ເນີ້ຍ ຕອນນີ້ມັນຍັງບໍ່ທັນໄດ້ເລີ່ມຈໍອີ່ຫຍັງຂຶ້ນມາເລີຍພີ່ນ້ອງ. ອີກດົນປານໃດຈຶ່ງຈະອອກໜໍ່ ຈຶ່ງຈະອອກແໜງ? ຍັງບໍ່ມີວີ່ແວວຊິອອກເລີຍພີ່ນ້ອງ. ປູກມານີ້ກໍດົນເຕີບແລ້ວເນາະພີ່ນ້ອງເນາະ ຍັງບໍ່ທັນໄດ້ອອກຢູ່. ເບິ່ງ ເບິ່ງບໍ່ໄດ້ຊິອອກ ເຂົ້າໄປບໍ່ໄດ້ພີ່ນ້ອງເອີຍ. ມັນຍັງບໍ່ອອກເນາະພີ່ນ້ອງເນາະ ແຕ່ວ່າຕົ້ນມັນນີ້ກໍຊື່ນຢູ່ເດ້ພີ່ນ້ອງ ຝົນກໍຕົກໃສ່ມັນຢູ່. ສາວຕຸກຍັງບໍ່ໄດ້ເອົາຝຸ່ນໃສ່ອີກເນາະພີ່ນ້ອງເນາະ ດຽວມີເວລາຈະເອົາຝຸ່ນເຂົ້າໄປໃສ່. ດຽວມັນກໍໜ້າໃກ້ຊິອອກແລ້ວເນາະພີ່ນ້ອງ ຕອນນີ້ມັນຍັງບໍ່ທັນໄດ້ຈໍເລີຍ. ໜໍ່ແໜງຍັງບໍ່ທັນໄດ້ຈໍຂຶ້ນມາເລີຍ ຍັງບໍ່ທັນໄດ້ຈໍຂຶ້ນມາໃຫ້ເຫັນເລີຍພີ່ນ້ອງ. ບັນຍາກາດຍາມເຊົ້າໆ ມື້ນີ້ສາວຕຸກກະຈະຂໍໄປກ່ອນເນາະພີ່ນ້ອງ ໄປຫາສວຍໜ້າກ່ອນ ຫາສວຍໜ້າສວຍຕາກ່ອນ ຫາສວຍໜ້າສວຍຕາ ເຮັດຢູ່ເຮັດກິນກ່ອນເນາະພີ່ນ້ອງເນາະ. ມື້ນີ້ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່. ສະບາຍດີ ສະຫວັດດີຄ່ະ. ນີ້ໄຂ່ເປັດ.